ເຂົ້າກໍໄດ້ ເຮົາເຕຍນີ້ ກາບສະບາຍດີທ່ານຜູ້ຊົມ ພົບກັບຊ່ອງເຂີຍນາດີອີກຄືເກົ່າເນາະພີ່ນ້ອງ. ມື້ນີ້ກໍນະ ມື້ນີ້ເຂີຍນາດີກໍໄດ້ລາພັກງານພີ່ນ້ອງເອີຍ. ມື້ນີ້ແມ່ນບໍ່ໄດ້ໄປທຳງານ ເພາະວ່າມີວຽກລວມຢູ່ບ້ານນາດີເຮົານີ້. ນາຍບ້ານເພິ່ນແຈ້ງໃຫ້ຊາວບ້ານນາດີໝົດທຸກຄົນ ເພື່ອໄປເຮັດວຽກລວມສາມັກຄີກັນພີ່ນ້ອງ ຢູ່ທີ່ໂຮງຮຽນປະຖົມບ້ານນາດີເຮົາ ກໍຄືເຮັດເປັນບ່ອນຕັ້ງອ່າງນ້ຳນະພີ່ນ້ອງ ກໍເພື່ອອຳນວຍຄວາມສະດວກໃນການໃຊ້ນ້ຳໃຫ້ກັບນ້ອງໆນັກຮຽນ ແລ້ວກໍຄູອາຈານ. ບໍ່ເວົ້າຫຼາຍຢາຍຫ່າງພີ່ນ້ອງ ໄປໂຮງຮຽນບ້ານນາດີບາດນີ້. ຕອນນີ້ກະຊາວບ້ານນາດີກະໄປເຕົ້າໂຮມກັນຢູ່ພຸ້ນແລ້ວແຫຼະພີ່ນ້ອງເອີຍ. ໂອ້ ຝົນຕົກພີ່ນ້ອງ ບັນຍາກາດຟ້າມືດຄຶ້ມ. ຕອນນີ້ຝົນເຊົາຕົກແລ້ວເນາະພີ່ນ້ອງເນາະ. ນີ້ກໍຈະແມ່ນຟ້າຫຼັງຝົນພີ່ນ້ອງ. ນີ້ ບັນຍາກາດຄ່ອນຂ້າງທີ່ຈະມືດຄຶ້ມໆ ພີ່ນ້ອງ ມື້ນີ້. ຈະເຫັນວ່າດິນຊຸ່ມຊື່ນພີ່ນ້ອງ ເພາະວ່າຝົນຫາກະເຊົາຕົກກີ້ນີ້ເນາະ. ບັນຍາກາດໃນກາງບ້ານງຽບກິບ ບໍ່ເຫັນຄົນເລີຍ. ຮູ້ສຶກວ່າຕອນນີ້ມືດຝົນມາອີກແລ້ວ. ມາຮອດກະເລີ່ມງານເລີຍເນາະພີ່ນ້ອງເນາະ. ຕອນນີ້ກະທາງທີມງານເຮົາກຳລັງບາກເສົາຢູ່ພີ່ນ້ອງ ແຕ່ວ່າຮູ້ສຶກວ່າຝົນກະກຳລັງຊິຕົກອີກແລ້ວພີ່ນ້ອງເອີຍ ຄຶ້ມໆມາຢູ່. ອີກພະແນກໜຶ່ງແມ່ນຂຸດຂຸມເນາະພີ່ນ້ອງ. ຂຸມຫາມີສີ່ຂຸມພີ່ນ້ອງເອີຍ ແຕ່ວ່າຄົນນະຫຼາຍກວ່າສີ່ຂຸມແລ້ວ ກໍເລີຍວ່າຈັດໃຫ້ຂຸມໜຶ່ງຕໍ່ສອງຄົນເລີຍ ກະປ່ຽນກັນຫັ້ນລະພີ່ນ້ອງ. ຖ້າໃຜເມື່ອຍກະພັກ ປ່ຽນຜັດກັນ. ງານນີ້ຕ້ອງສາມັກຄີກັນເພິ່ນວ່າ ແຕ່ດິນກໍຮູ້ສຶກວ່າຢາກແຂງໆແດ່ຈັກໜ້ອຍພີ່ນ້ອງ ຕ້ອງໄດ້ເອົານ້ຳໃສ່ ເພື່ອໃຫ້ດິນອ່ອນເນາະ. ພະແນກທາງຝ່າຍຍິງນີ້ແມ່ນຄຶກຄື້ນພີ່ນ້ອງເອີຍ ມີການໂອ້ລົມກັນແບບມ່ວນຊື່ນໂຮແຊວນະ ວ່າແລ້ວກໍໄດ້. ນ້ຳກໍສະບາຍພີ່ນ້ອງ ໃກ້ໆ ຕັກເອົາໄປໃສ່ຂຸມກໍໄດ້ ກໍຄືນ້ຳບາດານຫັ້ນລະ ນ້ຳເຈາະບາດານທີ່ໃກ້ໆຫັ້ນ. ກັບມາເບິ່ງພະແນກຝ່າຍຊາຍກໍຍັງບາກເສົາຢູ່ພີ່ນ້ອງເອີຍ ບາກເສົາແລ້ວ ແລ້ວກໍຈະໄດ້ກຽມຍໍໄປເອົາລົງຫຼຸມເນາະພີ່ນ້ອງ ຫຼຸມທີ່ທາງຝ່າຍຍິງເປັນຜູ້ຂຸດເນາະພີ່ນ້ອງ. ຕອນນີ້ກໍກຳລັງບາກເສົາຢູ່. ກັບມາເບິ່ງອີກ ທາງຝ່າຍຍິງຂຸດຫຼຸມພີ່ນ້ອງ ກໍໄດ້ເລິກພໍສົມຄວນລະ ແຕ່ວ່າເປັນຕົມຕອນນີ້ ເພາະວ່າໃສ່ນ້ຳເນາະ ເພື່ອຢາກໃຫ້ດິນອ່ອນ. ມາຂຸດຂຸມນະ ມັນເກີບມາຂຸດຂຸມອັນນີ້. ລະວັງແຕ່ສຽມເດີພີ່ນ້ອງເດີ ລະວັງສຽມສັບມືສັບຕີນເດີ. ແຖວທາງອອກພຸ້ນແຮ່ງນັງຫຼາຍ. ແຕ່ລະຄົນກໍຈະຂຸດໄປເລື້ອຍໆເນາະພີ່ນ້ອງເນາະ ຂຸດໄປຈົນກວ່າຈະໄດ້ຕາມທີ່ຕ້ອງການພຸ້ນລະພີ່ນ້ອງເອີຍ. ກໍເລິກພໍສົມຄວນ 60-70 ເຊັນພຸ້ນລະ. ກັບມາທາງຝ່າຍຊາຍ ກໍເລີ່ມກຽມບາກເສົາແລ້ວໆ ພີ່ນ້ອງເອີຍ. ຕອນນີ້ກຳລັງຫາມໄປລົງຫຼຸມລະ. ໄດ້ເວລາເອົາເສົາລົງຫຼຸມແລ້ວ. ໄດ້ແລ້ວ ເອົາຕົວໃຫຍ່ ຕົວໃຫຍ່ນີ້ມາ ຕົວໃຫຍ່ໃສ່ຕົວນີ້ເນາະ. ເອົາຕົວນ້ອຍໃສ່ກ່ອນເນາະ ເອົາຕົວນ້ອຍໃສ່ກ່ອນ ເອົາຕົວນ້ອຍມາກ່ອນ. ຕອນນີ້ກະເສົາທີສາມແລ້ວເນາະພີ່ນ້ອງ. ເສົາກໍມີໂຕນ້ອຍໂຕໃຫຍ່ພີ່ນ້ອງເອີຍ. ພິກເລີຍ ພິກເລີຍ ບໍ່ແມ່ນຄັນ ມຶງລືບໍ່ ເອີ ຄ່ອຍປ່ອຍ ງາມ ງາມປານແຕງ ເອີ. ກໍມາຕໍ່ດ້ວຍເສົາທີສີ່ເນາະພີ່ນ້ອງເນາະ. ເສົານີ້ເປັນເສົາສຸດທ້າຍແລ້ວພີ່ນ້ອງ ເພາະວ່າມີສີ່ເສົາເນາະ. ເອົາລົງໄປນີ້. ອ້າວ ໃຊ່ໄດ້ເນາະ ມັນບໍ່ກ່ຽວ ໃຊ່ກ່ຽວ ເຂົາຂຸດຜູ້ໃດ. ໂອ້ ກໍມາຢູ່ເໝາະຕົວນັ້ນ. ເພັກ ເພັກ ຕາເວັນອອກ. ມາຢູ່ເນາະ ເນາະ. ເພັກ. ດຽວ ໂອເຄ ເອົາ ຜົມຊອດໃສ່ ໃສ່ເມື່ອຈອກ ເອົາ ມັນບໍ່ມີຫຍັງຂຶ້ນເລີຍນີ້. ເອີ້ນ ຢຽບວ່າບໍ່ ໂຕະ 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 ຕີເລີຍ. ຫຼັງຈາກຂຶ້ນເສົາແລ້ວກໍເລີ່ມຕອກໄມ້ດຶງໃສ່ເລີຍເນາະພີ່ນ້ອງເນາະ ຫຼືວ່າໄມ້ຄາງມັນ. ໂອ້ຍ ສະເໝີຕົວໃດ ດຽວຕາສະເໝີໄວ້ນະ. ຂຶ້ນເສົາອີກຫຼືບໍ່? ເອົາໄມ້ມາ ມອງກັນໄດ້ເລີຍບໍ່? ອ້າວ ກໍແນວນັ້ນເນາະ. ເສົາດຽວ ເອົາໄມ້ມາຄ້ຳ. ເອີ ພໍ່ບອກໃຫ້ແມ່ຍິງໄປເອົາໂຕະ ກໍນັ່ງຊື່ຢູ່. ມາ ເຮີ້ຍ ຮະ ເຮົາໄປໂນ່ນີ້ແຫຼະ. ຈັບຄົນດຽວໄມ່ໄຫວ ສົງໄສໜ້າຈະເຜີຫຼັບ. ເຫັນບໍ່ ເຮົານີ້ຈະເຂົ້າເລ່ນລົມເລີຍ. ດູເລີຍ ດູເລີຍ. ມັນດີທີ່ຂາປາກະຕາໄປເລີຍມື້ນີ້. ເດ້ ອ້າວ ຕະພື້ນ ຕະພື້ນ ຕະພື້ນ. ບາຍລົດ ບາຍລົດ. ເອົາໂຕະ ເອົາໂຕະເຂົ້າມານີ້ ແລ້ວຂຶ້ນໂຕະໄວ້ຂ້າງໜ້າ. ຕອນນີ້ມີບັນຫາແລ້ວພີ່ນ້ອງ ເສົາມັນຍາວເກີນ ຫຼືວ່າບາກມັນນ້ອຍເນາະ ກໍເລີຍຕ້ອງໄດ້ເອົາລົງໂຈມລົງມາອີກພີ່ນ້ອງ ເພື່ອທີ່ຈະບາກໃໝ່ ແລ້ວກໍຕັດອອກອີກເນາະ ເພາະວ່າເພິ່ນບາກມັນໂຮມ ມັນບໍ່ລົມກັບໄມ້ດຶງ. ເອົາເຂົ້າສອງນິ້ວໂລດນະ. ເສົານີ້ກະບໍ່ລົມຄືກັນພີ່ນ້ອງ ແຕ່ວ່າເພິ່ນບາກຢູ່ເທິງເລີຍ ເອົາພ້າສັບເອົາເນາະ ຂີ້ງໍໂຈມຂຶ້ນໂຈມລົງພີ່ນ້ອງ ມັນໜັກ ບໍ່ໄດ້ງ່າຍເລີຍ. ຕອນນີ້ກະເຂົ້າທີ່ແລ້ວພີ່ນ້ອງ ເລີ່ມຕອກແລ້ວ ຊ່າງເພິ່ນກະເລີ່ມຕອກໄມ້ດຶງເຂົ້າສອງຟາກແລ້ວເນາະພີ່ນ້ອງ. ພໍແລ້ວເອີຍ ພັບໄວ້ເອີຍ ພັບໄວ້ ພັບໄວ້. ຕີເລີຍອາຈານເນາະ ເຫຼັກຕະປູອ່ອນ ເປັນນັກຕີອະ ເບິ່ງ ເບິ່ງ ເຫຼັກຕະປູອ່ອນ ເປັນນັກຕີ ຕີລະ. ອ້າວ ມັນເປັນນຳ ບໍ່ແມ່ນລະຕິອັນນີ້ ເປັນນຳຄົນຕີອັນນີ້ເຖາະ. ຕອນນີ້ກະເລີ່ມເຂົ້າທີ່ເຂົ້າທາງແລ້ວພີ່ນ້ອງ ເປັນຮູບເປັນຮ່າງລະ ປະມານ 60% ລະ. ເດີ່ນບໍ່ມີແລ້ວເດີ່ນ ເລີ່ມຊິບໍ່ມີເດີ່ນໃຫ້ນັ່ງລະ. ວັງເດີ ປານີ້ເນາະ. ໂອເຄ ໂອ້ ຄັກເລີຍ ຄັກເລີຍ. ຕອນນີ້ກະເປັນຕອນທີ່ສຸກໃຫ້ເສົາມັນພຽງກັນເນາະພີ່ນ້ອງ ໃຫ້ມັນເຊິງກັນ ຫຼືວ່າໃຫ້ມັນເຂົ້າກັນດີເນາະພີ່ນ້ອງ. ວຽກຍັງບໍ່ແລ້ວ ຫາກິນສົ້ມນະ. ເບິ່ງແຕ່ລະຄົນກໍຄືຊິຢາກກິນເຂົ້າແລ້ວເນາະພີ່ນ້ອງເນາະ ເພາະວ່າຕອນນີ້ກໍສວາຍແລ້ວ ແຕ່ວ່າທາງຜູ້ໃຫຍ່ບ້ານເພິ່ນຍັງບໍ່ທັນໃຫ້ພັກພີ່ນ້ອງເອີຍ ເພາະວ່າເພິ່ນບອກໃຫ້ແລ້ວກ່ອນຈຶ່ງພັກບາດດຽວ. ໂອ້ ຄາຄົກເລີຍເນາະ ຄັກໆເລີຍ. ແປ້ງນົວກໍບໍ່ມີ. ແຊບ ແຊບມາດູ ແຊບມາດູ. ນີ້ເດີ ມະນາວ. ເປັນໃດລົດຊາດ ບໍ່ມີແປ້ງນົວແຊບຢູ່ບໍ່ນີ້? ບໍ່ ບໍ່ແຊບ ບໍ່ນົວຊ້ຳ. ໂອ້ຍ ບໍ່ຍອມໃສ່ຖົ່ວອີກແຈ່ວ. ວຽກອີກແລ້ວ. ແລ້ວວຽກແລ້ວງານກໍ ຫຼັງຈາກກິນສົ້ມອີ່ມກະກັບເຂົ້າມາສູ່ໜ້າວຽກຄືເກົ່າພີ່ນ້ອງເອີຍ. ຕອນນີ້ກະເລີ່ມທີ່ຈະໂອເຄລະ ເປັນຮູບເປັນຮ່າງກວ່າເກົ່າລະ 80% ແລ້ວພີ່ນ້ອງເອີຍ. ຕອນນີ້ກຳລັງຕອກຕະປູ ປູແປ້ນເນາະ ເພາະວ່າຊິໄດ້ເອົາຖັງ ເພິ່ນຊິຊື້ຖັງເອົາຂຶ້ນໄປໃສ່ເທິງນັ້ນພີ່ນ້ອງ ເພື່ອທີ່ຈະໃສ່ນ້ຳ ແລ້ວກະປ່ອຍລົງມາ ເອົາໄວ້ໃຊ້ຢູ່ໃນເຮືອນຄົວ ຢູ່ໂຮງຮຽນປະຖົມບ້ານນາດີນີ້ເນາະ. ຕອນນີ້ກະສຳເລັດແລ້ວເນາະພີ່ນ້ອງເນາະ ແຕ່ລະຄົນກະເລີ່ມທະຍອຍກັບບ້ານແລ້ວພີ່ນ້ອງ ຍັງເຫຼືອແຕ່ອາຈານຄົນດຽວພີ່ນ້ອງ ຍັງຕອກເບິ່ມໆຢູ່. ເພິ່ນກະເປັນອາຈານທີ່ສອນຢູ່ທີ່ໂຮງຮຽນບ້ານນາດີນີ້ແຫຼະພີ່ນ້ອງເອີຍ. ຮູ້ສຶກວ່າເພິ່ນຈະເຮັດຫຼາຍກວ່າຄົນອື່ນພີ່ນ້ອງ ເປັນພິເສດເນາະ. ຕອນນີ້ກະແຕ່ລະຄົນກະກັບບ້ານແລ້ວພີ່ນ້ອງ. ເອີຍ ນາດີກະຊິໄດ້ກັບເມືອກິນເຂົ້າກິນນ້ຳກ່ອນບັດນີ້ເນາະ. ຕອນນີ້ກະເລີກແລ້ວພີ່ນ້ອງ. ເອີຍ ນາດີກະກຳລັງເດີນທາງກັບບ້ານ ຮອດເຮືອນແລ້ວ. ສຳລັບ EP ນີ້ກະຊິໄດ້ຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ກະຕ້ອງກາບຂອບພະຄຸນ FC ທຸກໆທ່ານພີ່ນ້ອງ ທີ່ເຂົ້າມາຕິດຕາມຮັບຊົມທາງຊ່ອງເຂີຍນາດີເນາະ ຕັ້ງແຕ່ຕົ້ນຈົນຈົບພີ່ນ້ອງ ໃນການໄປເຮັດວຽກລວມໃນມື້ນີ້. ກະຊິໄດ້ຂໍລ່ຳລາພີ່ນ້ອງໄປສ່ຳນີ້ກ່ອນເນາະພີ່ນ້ອງເນາະ ແລ້ວພົບກັນໃໝ່ໃນ EP ໜ້າພີ່ນ້ອງ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີ ບາຍບາຍ.